ສະບາຍດີ ສະບາຍດີເນາະ. ຄລິບວິດີໂອນີ້ແອດມິນຈະມາສອນການລົງວິດີໂອສັ້ນແບບນີ້ເນາະ. ວິດີໂອສັ້ນໃນລັກສະນະແບບນີ້ເນາະ ເຮົາສາມາດຂຽນແຄັບຊັນ ຂຽນມັນຫຍັງ ມັນຫຍັງ ໄດ້ທຳໄມແບບນີ້ໄດ້ເນາະ. ກໍຄືວິດີໂອເຄິ່ງໜ້າຈໍເນາະ ບາງຄົນເອີ້ນວ່າວິດີໂອເຄິ່ງໜ້າຈໍ ຫຼືວ່າເອີ້ນແນວໃດກໍໄດ້ເນາະ ແບບນີ້ເນາະ. ກໍຄືຄົນສາມາດ ຜູ້ໃດທີ່ກຳລັງຈະປັ້ນເພຈເນາະ ເພຈເຟສບຸກເນາະ ສາມາດລົງແບບນີ້ໄດ້ເນາະ ເພື່ອມີຄົນເຂົ້າມາເບິ່ງຫຼາຍເນາະ ແລ້ວກໍເຂົາສົນໃຈສາມາດກົດໄລກົດຕິດຕາມໃຫ້ເຮົາໄດ້ເນາະ. ແລ້ວຜູ້ໃດທີ່ຍັງບໍ່ທັນມີເພຈເນາະ ກໍໄປສະໝັກເພຈກ່ອນເນາະ. ໂຕນີ້ແມ່ນແອດມິນຈະມາສອນການໂພສເນາະ ຢ່າງດຽວເນາະ ເພາະວ່າວິທີສະໝັກ ວິທີເຮັດຂັ້ນຕອນໄດ້ທຳອິດ ເລີ່ມໄດ້ທຳອິດເນາະ ແອດມິນຈະແປະລິງວິດີໂອໃນກ່ອງແຄັບຊັນໂຕນີ້ເນາະ. ໃຫ້ເຮົາຫຍໍ້ໜ້າຈໍລົງເນາະ ກໍຄືແອັບໂຕນີ້ເນາະ ແອັບກີວີໂຕນີ້ເນາະ ແອັບໂຕນີ້ເນາະ. ຜູ້ໃດທີ່ຢາກເລີ່ມຕົ້ນສະໝັກ ເລີ່ມຕົ້ນໄດ້ທຳອິດເນາະ ແອດມິນຈະຢ້ຳອີກຄັ້ງເນາະ ວິດີໂອໂຕນັ້ນແອດມິນຈະແປະລິງຢູ່ກ່ອງແຄັບຊັນໂຕນີ້ເນາະ. ໂຕນີ້ແອດມິນຈະມາໂພສໃຫ້ທຸກຄົນເບິ່ງເນາະ ເພາະວ່າບາງຄົນຄອມເມັນມາວ່າ ຕົວເອງກົດບ່ອນນີ້ບໍ່ໄດ້ເນາະ ຫຼືວ່າມັນບໍ່ເດ້ງຂຶ້ນແບບນີ້ເນາະ. ແອດມິນຈະເຄຍຖິ້ມທັງໝົດກ່ອນເນາະ ແອດມິນຈະໂພສເລີ່ມໄດ້ທຳອິດໄປເນາະ. ທຳອິດແບບນີ້ເນາະ ເຮົາກົດຢູ່ໃນແອັບກີວີ ມັນຈະເດ້ງມາແບບນີ້ເນາະ. ແລ້ວໃຫ້ທຸກຄົນເຂົ້າໄປບ່ອນນີ້ເລີຍ ສາມຈ້ຳໂຕນີ້ ເຂົ້າໄປເລີຍ. ແລ້ວໃຫ້ເຮົາສັງເກດໂຕນີ້ເນາະ ມັນຈະມີໂຕນີ້ນະ ຄລິກເຂົ້າໄປເລີຍ. ແລ້ວໄປນີ້ເນາະ ວິດີໂອໂຕນີ້ແອດມິນຈະມາແນະນຳສະເພາະຜູ້ທີ່ສະໝັກແລ້ວເນາະ. ແລ້ວໂຕນີ້ແອດມິນຈະນຳອອກກ່ອນເນາະ ຕົວລຸ່ມໂຕນີ້ເນາະ ເພາະວ່າແອດມິນເຮັດເນາະ ແອດມິນຈະລຶບອອກ. ຂອງທຸກຄົນມັນຈະເປັນລັກສະນະແບບນີ້ເນາະ ໃຫ້ທຸກຄົນໝາຍບວກໂຕທີສອງໂຕນີ້ເນາະ ບໍ່ແມ່ນໂຕທີໜຶ່ງ ໃຫ້ໝາຍບວກໂຕລິງໂຕຍາວໆໂຕນີ້ເນາະ ຄລິກເຂົ້າໄປເລີຍ. ແລ້ວໂຕນີ້ເລືອກໂຕໃດກໍໄດ້ເນາະ ເພາະວ່າມັນຈະມີໄຟລ໌ທີ່ເຮົາດາວໂຫຼດຢູ່ຫັ້ນເນາະ. ແອດມິນຈະຄລິກເຂົ້າໄປບ່ອນຄຳວ່າຮູບພາບໂຕນີ້ເນາະ ແລ້ວມາໃຫ້ເລື່ອນຊອກເນາະ ເລື່ອນຊອກລິງໂຕນີ້ເນາະ ລິງທີ່ເຮົາດາວໂຫຼດມາເນາະ ລິງໂຕນີ້ເນາະ ໂຕແອດມິນກົດຄ້າງໝາຍຕິກໂຕນີ້ເນາະ ວິວຟີດໂຕນີ້ເນາະ ໃຫ້ທຸກຄົນຄລິກຄັ້ງດຽວເນາະ. ນີ້ມັນຈະຂຶ້ນແບບນີ້ເນາະ ແລ້ວກົດອັບເດດມານີ້ເນາະ ກົດອັບເດດແບບນີ້ກໍໄດ້ເນາະ. ເມື່ອທຸກຄົນອັບເດດແລ້ວໃຫ້ເຂົ້າບ່ອນນີ້ອີກເນາະ ໂຕນີ້ເນາະ ໃຫ້ເຮົາເພີ່ມແທັບແລັບໃໝ່ເນາະ ກົດເຂົ້າໄປເລີຍ ແລ້ວກົດໝາຍບວກໂຕນີ້ເນາະ ກົດໝາຍບວກເນາະ. ໂຕນີ້ເຮົາບໍ່ຈຳເປັນຕ້ອງເຄຍຖິ້ມເດີ ໂຕນີ້ນະ ຈົ່ງໄວ້ນີ້ແຫຼະ ໃຫ້ກົດບວກແທັບແລັບໃໝ່ ແລ້ວກົດຊອກຄົ້ນຫາເລີຍ ແລ້ວມັນຈະເດ້ງໂຕນີ້ອອກມາເນາະ. ໂຕນີ້ມັນປະຫວັດທີ່ແອດມິນຄົ້ນຫາ ຫຼືວ່າຂອງທຸກຄົນບໍ່ຂຶ້ນໃຫ້ພິມເອົາເນາະ ວິວຟີດ V2 ເນາະ ຄລິກເຂົ້າໄປເລີຍ ແລ້ວກົດລິງໂຕທຳອິດໂຕນີ້ເລີຍເນາະ ຄລິກເຂົ້າໄປ ແລ້ວກົດຄຳວ່າເຊັກອິນໂຕນີ້ເນາະ. ໂຕນີ້ໃຫ້ເຮົາສະໝັກດ້ວຍອີເມວເນາະ ປ້ອນອີເມວຂອງເຮົາແລ້ວໂດຍກູເກີນໂຕນີ້ກໍໄດ້ເນາະ. ແອດມິນຈະສະໝັກດ້ວຍອີເມວໂຕນີ້ ທຸກຄົນຕ້ອງຈື່ລະຫັດເນາະ ຜູ້ໃດທີ່ສະໝັກທຳອິດ. ໂຕນີ້ແອດມິນຈະລັອກອິນເຂົ້າລ້າໆກໍໄດ້ເນາະ ເພາະວ່າແອດມິນເຄີຍສະໝັກແລ້ວ. ຄລິກເຂົ້າໄປ ໃຫ້ກົດດຳເນີນຕໍ່ໄປເລີຍ. ແລ້ວມັນຈະເດ້ງມາແບບນີ້ເນາະ ຂຶ້ນເປັນໜ້າໂປຣໄຟລ໌ທີ່ຢູ່ອີເມວຂອງເຮົາໂຕນີ້ເນາະ ຢູເຈໂຕນີ້ເນາະ. ແລ້ວໃຫ້ທຸກຄົນເລື່ອນຂຶ້ນເນາະ ມັນຈະມີຫຼາຍວິທີການໂພສເນາະ ໂພສແນວໃດກໍມີເນາະ ໂພສລິງຕິກຕັອກກໍໄດ້ເນາະ ໂພສແນວໃດກໍມີເນາະ. ແອດມິນຈະມາສອນການລົງວິດີໂອເຄິ່ງໜ້າຈໍເມື່ອກີ້ເນາະ ໃຫ້ເລື່ອນເຂົ້າມາເຫັນໂລໂກ້ເຟສບຸກຢ່າງດຽວ ແລ້ວກໍເຟສບຸກຊ່ອງແຄສວິດີໂອໂຕນີ້ເນາະ ຄລິກເຂົ້າໄປເລີຍ. ແລ້ວໂຕນີ້ແມ່ນຂຶ້ນປະຫວັດທີ່ແອດມິນເຄີຍຂຽນເນາະ. ແອດມິນຈະແນະນຳໂຕນີ້ເນາະ ແຕ່ລະຂັ້ນຕອນເນາະ. ໂຕນີ້ແມ່ນຄຳອະທິບາຍວິດີໂອຂອງເຮົາເນາະ ສາມາດຂຽນແນວໃດກໍໄດ້ເນາະ ແລ້ວແຕ່ທຸກຄົນຈະສະດວກເນາະ ມັກແນວໃດຂຽນແນວນັ້ນໂລດ. ແລ້ວອີນີ້ເນາະ ການກົດໂພສໂຕນີ້ເນາະ ບາງຄົນວ່າຕົວເອງກົດບໍ່ໄດ້ແນວນີ້ແນວນັ້ນເນາະ ມັນເປັນນຳສັນຍານຂອງທຸກຄົນເນາະ. ຄລິກເຂົ້າໄປແບບນີ້ຄັ້ງດຽວເນາະ ນີ້ມັນຈະໄດ້ແລ້ວເນາະ ແບບນີ້. ຂອງບາງຄົນບໍ່ໄດ້ກໍບໍ່ໄດ້ຍ້ອນມັນເປັນນຳສັນຍານເນາະ. ເລືອກວິດີໂອທີ່ເຮົາຕ້ອງການເລີຍ ແອດມິນຈະເອົາໂຕນີ້ເນາະ ໂຕໃດກໍໄດ້ຂອງທຸກຄົນເນາະ ຄລິກເຂົ້າໄປເລີຍ ແລ້ວກົດຄຳວ່າສຳເລັດເສັດສິ້ນຢູ່ນີ້ເນາະ. ລໍຖ້າເນາະ ບໍ່ຕ້ອງຈຳເປັນກົດຕົວລຸ່ມກ່ອນ ລໍຖ້າໃຫ້ມັນ ວິດີໂອຂອງເຮົາເດ້ງຂຶ້ນຢູ່ໃນໜ້າຈໍໂຕທີໜຶ່ງນີ້ກ່ອນເນາະ. ອັນນີ້ຂອງແອດມິນກໍຊ້າຄືກັນເນາະ ເພາະວ່າມັນເປັນນຳລະບົບໂຕນີ້ເນາະ. ລະບົບຂອງເຂົາໂຕນີ້ເນາະ. ລໍຖ້າເນາະ ລໍຖ້າຈົນໃຈຈົດໃຈຈໍ່ ກໍລໍຖ້າໃຫ້ມັນເດັ້ງຂຶ້ນ ແລ້ວຄ່ອຍໂພສໂຕວິດີໂອໂຕລຸ່ມເນາະ. ລໍຖ້າໄປເລື້ອຍໆເນາະ. ບໍ່ຈຳເປັນຈະຕ້ອງເຄຍເດີ ເພາະວ່າມັນມີວົງສີຟ້າໂຕນີ້ເດ້ ອ້ອມວິດີໂອໂຕນີ້ນີ້ ເຫັນບໍ່? ໂຕນີ້ນີ້ ໃຫ້ທຸກຄົນລໍຖ້າເດີ. ແອດມິນຈະເຮັດໄປ ແອດມິນຈະບໍ່ໄດ້ຕັດຕໍ່ວິດີໂອເນາະ ໃຫ້ທຸກຄົນເບິ່ງເນາະ. ລໍຖ້າເລື້ອຍໆເນາະ ມັນຈະເປັນນຳສັນຍານເນາະ. ບາງຄົນແຊັດມາ ບາງຄົນຄອມເມັນມາແນວໃດກໍມີເນາະ ໃຫ້ທຸກຄົນຄ່ອຍເຮັດຄ່ອຍໄປເນາະ. ຫຼືວ່າຂອງຜູ້ໃດດົນແທ້ ໃຫ້ເຄຍຖິ້ມແລ້ວເລີ່ມໃໝ່ກໍໄດ້ເນາະ. ລໍຖ້າໄປເລື້ອຍໆເລີຍ. ນີ້ ຮອດຍາມໃດມັນຈະເດັ້ງມາແບບນີ້ເນາະ ແລ້ວໃຫ້ເລື່ອນກົດໂຕທີສອງໂຕນີ້ເນາະ. ໂຕທີສອງ ທຸກຄົນເພີ່ມກໍໄດ້ ບໍ່ເພີ່ມກໍໄດ້ ແລ້ວແຕ່ທຸກຄົນເນາະ. ແອດມິນຈະເພີ່ມເນາະ ແນະນຳໃຫ້ເພີ່ມເລີຍ. ໃຫ້ເລືອກວິດີໂອເນາະ ໃຫ້ເຮົາເລືອກວິດີໂອຄືໂຕເມື່ອກີ້ກໍໄດ້ ເລືອກວິດີໂອແນວອື່ນກໍໄດ້ເນາະ ຫຼືວ່າທຸກຄົນປັນເພຈຕົວເອງ ລົງຮູບຕົວເອງກໍໄດ້ເນາະ. ແລ້ວກົດສຳເລັດເສັດສິ້ນຄືເກົ່າເນາະ ແລ້ວລໍຖ້າອີກ. ແບບນີ້ເນາະ ເໝາະສຳລັບຜູ້ທີ່ປັນເພຈ ປັນມັນຫຍັງຕ່າງໆເນາະ. ວິດີໂອໂຕນີ້ແອດມິນຢ້ຳອີກຄັ້ງເນາະ ວິດີໂອກ່ອນໆແອດມິນເຄີຍອະທິບາຍ ໂຕນີ້ລົງໄດ້ສະເພາະເພຈເທົ່ານັ້ນເນາະ ເພຈເຟສບຸກເທົ່ານັ້ນ. ເຟສບຸກສ່ວນຕົວບໍ່ສາມາດລົງໄດ້ເນາະ. ເມື່ອເຮົາມີເຟສແລ້ວ ສ້າງເພຈແລ້ວ ເຮົາລົງໃນເພຈໂຕນັ້ນເນາະ. ໂຕນີ້ປັນເນາະ ຜູ້ໃດທີ່ປັນເພຈເພື່ອຄວາມສະໜຸກ ຄວາມມ່ວນຊື່ນເນາະ ປັນໃຫ້ດັງກໍປັນໄດ້ເນາະ. ແລ້ວຜູ້ໃດທີ່ຢາກສ້າງລາຍໄດ້ໃນເຟສບຸກເນາະ ຖ້າແມ່ນສ້າງໂດຍເບີຂອງຄົນລາວຈະບໍ່ສາມາດສ້າງລາຍໄດ້ໄດ້ເນາະ. ອັນນີ້ແອດມິນຈະແນະນຳເພີ່ມເຕີມເນາະ ຜູ້ໃດຢາກສ້າງລາຍໄດ້ກໍໃຫ້ສ້າງເປັນເພຈໄທເລີຍເນາະ ເມື່ອມັນໄດ້ເນາະ ແອດມິນຈະແນະນຳໃຫ້ລະອຽດເນາະ. ເຮົາຈະເຫັນໂຕນີ້ເນາະ ເຫັນກາຕູນກັບໝາກຫົວໃຈໂຕນີ້ເນາະ ມັນຈະເປັນຂອງແຄັບຊັນໂຕທຳອິດເນາະ. ເຮົາສາມາດປ່ຽນບ່ອນນີ້ໄດ້ເນາະ ປ່ຽນເລີຍ ຂຽນແນວໃດກໍມີເນາະ ຝາກຕິດຕາມເນາະ ຕິດຕາມ ແບບນີ້ເນາະ ມັນກໍຈະເດັ້ງມາຢູ່ໃນວິດີໂອໂຕທຳອິດໂຕນີ້ເນາະ. ຜູ້ໃດທີ່ໝູ່ຄູ່ຝາກວິດີໂອ ຝາກມັນຫຍັງ ສາມາດແທັກໝູ່ແທັກຄູ່ກໍໄດ້ເນາະ. ແລ້ວກ້ອງແຄັບຊັນໂຕທີສອງກໍແມ່ນແຄັບໂຕທີສອງໂຕນີ້ເນາະ. ທຸກຄົນສາມາດປ່ຽນແນວໃດກໍສາມາດປ່ຽນໄດ້ເນາະ ແລ້ວແຕ່ຈິດໃຈມັກເນາະ. ໃສ່ສະຕິກເກີ ໃສ່ຮູບໝາກຫົວໃຈ ໃສ່ຫຍັງກໍໄດ້ໝົດເນາະ ແລ້ວແຕ່ທຸກຄົນຈະໃສ່. ເມື່ອໃສ່ແບບນີ້ແລ້ວເນາະ ແລ້ວໃຫ້ເຮົາສັງເກດບ່ອນນີ້ໂຕທຳອິດເນາະ ໂຕນີ້ເນາະ ໂຕນີ້ແມ່ນຊື່ເຟສບຸກສ່ວນຕົວເນາະ ໂຕນີ້ແມ່ນເພຈ. ຜູ້ໃດມີຫຼາຍເພຈ ຕ້ອງການລົງເພຈໂຕໃດກໍຄລິກເຂົ້າໄປເລືອກເພຈທີ່ເຮົາຕ້ອງການຈະລົງເນາະ ໃສ່ບັນຊີໂຕນັ້ນເລີຍ ແລ້ວຄລິກ ແລ້ວກົດບ່ອນນີ້ເນາະ ພາສາອັງກິດມັນຍັງບໍ່ຮູ້ເນາະ ໜ້າຊິແມ່ນການເຜີຍແຜ່ມັນຫຍັງຕ່າງໆເນາະ ກົດເຂົ້າໄປເລີຍ ແລ້ວມັນຈະຄົ້ນຫາວຸນໝູນຕິວໆໆນີ້ເນາະ ຖ້າໃຫ້ມັນໝາຍຕິກເປັນສີຂຽວເນາະ ໃຫ້ເຮົາຖ້າຄືເກົ່າເນາະ. ບາງເທື່ອມັນເປັນນຳສັນຍານ ບາງເທື່ອເປັນນຳລະບົບຂອງເຂົາເນາະ. ເມື່ອມັນໝາຍຕິກແບບນີ້ແລ້ວເນາະ ຖືວ່າສຳເລັດເນາະ ໃຫ້ເຮົາຍໍໜ້າຈໍອອກເນາະ ບໍ່ຈຳເປັນຕ້ອງເຄຍຖິ້ມເນາະ. ເຂົ້າໄປໃນເພຈຂອງເຮົາເນາະ ເຂົ້າໃນເພຈຂອງເຮົາເນາະ ເຮົາສາມາດເຂົ້າໃນໂປຣໄຟລ໌ຂອງເຮົາໄດ້ເນາະ ແລ້ວເຮົາເລື່ອນເນາະ ມັນຈະຂຶ້ນແບບນີ້ເນາະ ກໍຢ່າເນາະ ມັນຈະມີແຕ່ແຄັບຊັນທີ່ເຮົາຂຽນເນາະ ມັນຈະຂຶ້ນແບບນີ້ ແຕ່ວ່າຄົນອື່ນສາມາດເບິ່ງເຫັນວິດີໂອຂອງເຮົາເນາະ. ແລ້ວແອດມິນຈະກັບມາໃນເຟສບຸກສ່ວນຕົວຂອງແອດມິນເນາະ ແລ້ວເບິ່ງວິດີໂອຄືໂຕເຮົາລົງເມື່ອກີ້ໄດ້ບໍ່ເນາະ. ນີ້ມັນກໍລົງໄດ້ແບບນີ້ເນາະ ເຖິງວ່າໃນໂປຣໄຟລ໌ເພຈຂອງເຮົາ ເຮົາບໍ່ເຫັນເນາະ ແຕ່ວ່າຄົນອື່ນສາມາດເຫັນແບບນີ້ໄດ້ເນາະ. ນີ້ເຫັນບໍ່ ທີ່ແອດມິນຂຽນໃສ່ເມື່ອກີ້ນີ້ ຕົງກັນເປະໆເລີຍແບບນີ້ເນາະ. ນີ້